ໄປລຸ້ນຫຼັງແລກກັນເບິ່ງວ່າຊິມານີ້ບໍ່. ອູ້ ກັບເສຍ. ເອົ້າ ໄປທາງໃດວະ? ປ້າ ຢ່າບອກເດ້ວ່າຊິບໍ່ມານ ຕອນແລງກັບມາຢາມອີກ. ອູ້ ມາແລ້ວ ມາແລ້ວທຸກຄົນ. ໃສ່ເບິ່ງ. ອູ້ ປ້າ. ກຣາບທັກທາຍສະບາຍດີທຸກຄົນ. ມື້ນີ້ເຊພອນຊິພາທຸກຄົນມາຢາມກັບດັກນົກຂຸມ. ດຽວໄປລຸ້ນນຳກັນວ່າຊິມານີ້ບໍ່. ບໍ່ໄດ້ຖ່າຍຕອນໃສ່ໃຫ້ເບິ່ງເນາະ. ອັນນີ້ກະຢູ່ບົນພູເຂົາເນາະ ມີໂຄດຫຼາຍເລີຍ. ມື້ກ່ອນນີ້ເຊພອນບໍ່ໄດ້ມານຳ ພັນໂທເພິ່ນໃສ່ຢູ່ນີ້ ຫຼັງໜຶ່ງຖືກສອງໂຕພຸ້ນໃດ໋ ໂຄດຫຼາຍເລີຍ. ດຽວໄປເບິ່ງນຳກັນວ່າຊິມານີ້ບໍ່. ບ້ານເຊພອນກະຊິຢູ່ທາງລຸ່ມພຸ້ນແຫຼະ. ຂຶ້ນມາເສັ້ນທາງ ດຽວເຊພອນຊິຂຶ້ນໃຫ້ເບິ່ງເດີ. ເສັ້ນທາງພໍ່ແມ່ພີ່ນ້ອງ. ອ່ະ ລຸຍຕໍ່ເລີຍທຸກຄົນ ໄປເບິ່ງວ່າຊິມານຢູ່ບໍ່ ແລ້ວກະຈະໄດ້ໃສ່ຕໍ່ເລີຍ. ແລ້ວກະຫຼັງຈາກທີ່ເຮົາໃສ່ກັບດັກນົກຂຸມແລ້ວ ແລ້ວຈະໄປຫວ່ານແຫຕໍ່. ພັດໂທກັບໄຊພອນຈະໄປຫວ່ານແຫຕໍ່. ໄປລຸ້ນຫຼັງແລກກັນເບິ່ງວ່າຊິມານນີ້ບໍ່. ອູ້ ກັບເສຍ. ເອົ້າ ໄປທາງໃດວະ? ປ້າ ໃສ່ໄວ້ຢູ່ນີ້ເນາະ ຫຼືວ່າຖືກນົກອັນນັ້ນບໍ່? ນົກຫຍັງວະ ລືມລະ. ນົກອຸດໆບໍ່? ໂຕມັນໃຫຍ່ໆໜ້ອຍໜຶ່ງນະ ກວ່ານົກຂຸມຫັ້ນນະ. ເບິ່ງແມ ບັນຍາກາດນະທຸກຄົນ ດີໆ. ປ້າ ຢູ່ນີ້ກັບເສຍຄືກັນ. ໂອ້ ຢູ່ນີ້ລັນເປົາ. ປ້າ ຢູ່ຫັ້ນໜ້າຈະແມ່ນນົກໃຫຍ່ແຫຼະທຸກຄົນ. ເສຍດາຍ ເສຍດາຍ. ລຸ້ນຕໍ່ ລຸ້ນຕໍ່. ຢູ່ນີ້ມັນຮູກິນໝົດເນາະ. ນີ້ ລຸ້ນຕໍ່ ລຸ້ນຕໍ່. ຢ່າບອກເດ້ວ່າຊິບໍ່ມານ ຕອນແລງກັບມາຢາມອີກ. ອູ້ ມາແລ້ວ ມາແລ້ວທຸກຄົນ. ປ້າ ເນົ່າໝົດແລ້ວຕິນີ້ນະ. ປ້າ ຮູ້ສຶກວ່າມັນເໝັນແລ້ວເດ້ທຸກຄົນ. ວ່າຈັ່ງໃດ ກັບເສຍບໍ່? ປ້າ ຢູ່ຫັ້ນຖືກ ຢູ່ນີ້ກັບເສຍທຸກຄົນ. ລຸ້ນ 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 ລຸ້ນ. ປ້າ ໄປທາງໃດວະ? ຢ່າບອກເດ້ ຖືກຂາມັນນະ. ວ່າຈັ່ງໃດ ວ່າຈັ່ງໃດ? ເຈີຢູ່ບໍ່? ເຈີຢູ່ບໍ່? ບາງທີມັນກໍຖືກນົກອັນທີ່ເຂົາວ່ານົກອຸດໆຫັ້ນນະ ອືດໆຫັ້ນນະ ບາງຄົນກໍວ່າແນວນັ້ນ. ປ້າ ເສຍດາຍເດ້. ນີ້ຊອກຍັງບໍ່ເຫັນເທື່ອເນາະ ໄປລຸ້ນຢູ່ນີ້. ອໍ ຢູ່ນີ້ເຫຍື່ອເບິດ. ຫຼັງທີໜຶ່ງກັບເສຍ ຫຼັງທີສອງລັນເປົາເນາະ ຫຼັງທີສາມຮຽບຮ້ອຍ ຫຼັງທີສີ່ກະກັບເສຍຄືກັນ. ໄປລຸ້ນຕໍ່ຢູ່ນີ້ ເຫຍື່ອກະໝົດຄືກັນເນາະຢູ່ນີ້. ຫຶ ຖືກວະ ໃສ່ເບິ່ງ. ອູ້ ປ້າ ແມ່ ບໍ່ແມ່ນມັນເນົ່າໝົດແລ້ວບໍ່ນີ້ນະ? ມາຢາມຊ້າເນາະ ເສຍດາຍເດ້ ມັນຍາມຮ້ອນແດ່ ຍາມນີ້ນະ. ປ້າ ນົກຂຸມໂຄດຫຼາຍເລີຍແຖວນີ້ນະທຸກຄົນ. ມື້ວານໄຊພອນບໍ່ໄດ້ໄປຢາມນຳພັນໂທ ເພິ່ນໃສ່ກັບດັກນົກຂຸມນີ້ແຫຼະ ແຕ່ວ່າບໍ່ຮູ້ວ່າເປັນຈັ່ງໃດເນາະ ໄດ້ຮອດໂຕເງິນນະ ກັບໂຄດນ້ອຍຍັງໄດ້ໂຕເງິນ ງົງເລີຍທຸກຄົນ. ແບບບາງທີມັນກະລັນນະ ມັນລັນຖືກບ່ອນຮູດັງມັນບໍ່ ຫຼືວ່າແນວໃດ ຍັງໄດ້ເສີຍ. ໃສ່ກັນຕໍ່ ໃສ່ກັນຕໍ່ ຕອນແລງນະ ມາປະມາຢາມກັນອີກຕື່ມ ເພາະວ່າດຽວນີ້ໄຊພອນກັບພັນໂທຊິໄປຫວ່ານແຫເນາະ.